ສະບາຍດີ ໄປ ມື້ນີ້ພີ່ໆຈະພາໄປໄລ່ຂະໜາດວິທະຍຸແອຢູ່ໜ້າສະໜາມຕົວຈິງເລີຍ ວ່າເຮົາຈະຕ້ອງໃສ່ຄວາມແຮງສ່ຳນີ້ ກັບຫ້ອງຂະໜາດສ່ຳນີ້ ດຽວພີ່ໆຈະພາໄປໄລ່ ອັນນີ້ຢູ່ບ້ານລູກຄ້າຢູ່ທາງບ້ານໜອງໝ້ຽງເນາະ ໄປກັບພີ່ໆກັນເລີຍ. ຕອນນີ້ພີ່ໆກໍໃກ້ຈະຮອດບ້ານລູກຄ້າລະ ຮອດໜອງໝ້ຽງແລ້ວເນາະ ກຳລັງນຳໂລເຄຊັນມານີ້ ບ້ານເພິ່ນຢູ່ດ້ານໃນນີ້ລະ ໃກ້ໆລະ ກຳລັງຕາມໂລເຄຊັນໄປຢູ່ ໂຊນໜອງໝ້ຽງ ມື້ນີ້ລົດຕິດແຕ່ສວຍ ຫາກະ 2 ໂມງ 3 ໂມງຫຍັງ ລະແມ່ນລົດຕິດລະ. ທີ່ຫ້ອງເປັນ 4 ຄູນ 7 ແມັດເນາະ ຫ້ອງໂຕນີ້ມັນຈະໃສ່ຂະໜາດ 24,000 ວິທະຍຸ ຄືຈຸດນີ້ຈະເຫັນແຕ່ໜ່ວຍແອຢ່າງດຽວ ທໍ່ຢູ່ນອກໝົດເລີຍ. ຖ້າວ່າເປັນຈຸດນີ້ເນາະ ເອື້ອຍຊິປິດຜ້າກັ້ງບໍ່ໄດ້ເນາະ ບັດເວລານອນກາງຄືນເຮົາຢາກປິດຜ້າກັ້ງລົງ ປິດພັດບັງແອຢູ່ ບໍ່ໄດ້. ສ່ວນໂຕນີ້ ເວລາເຮົາຕັ້ງໂຕນີ້ປຶບ ມັນຈະມີທໍ່ອອກມາດ້ານຂ້າງ ເຮົາຈະເຫັນທໍ່ດ້ານໃນຫ້ອງ. ດຽວນີ້ມີໜຶ່ງ ສອງ ສາມຈຸດ. ໂຕນີ້ພໍດີເປັນຝາລາຍເລີຍບໍ່? ໂຕນີ້ ໂຕນັ້ນເປັນຝາດ້ານນອກເລີຍເນາະ? ບໍ່ ມີຫ້ອງໜຶ່ງເອງບໍ່? ຫ້ອງນ້ຳ ນີ້ ເອີ ມັນເປັນຫ້ອງນ້ຳ ໂຕນີ້ກໍບໍ່ໄດ້ ມັນຈະໄດ້ແອນ້ອຍ. ຫ້ອງນ້ຳນີ້ບໍ່ໄດ້ ໃສ່ໝ່ອງໃດ? ມີແຕ່ເລືອກໄວ້ ໜຶ່ງ ສອງ ສາມ ສະເພາະຫ້ອງນີ້ ບໍ່ໄດ້ກໍ ມີ ໜຶ່ງ ສອງ ສາມ ຫຼືວ່າອີກຢ່າງໜຶ່ງ ນີ້ເຮົາໃສ່ແອຄາດເຊັດຢູ່ເທິງນີ້ເລີຍນີ້ ເປັນຈັ່ງໃດ? ແອໂຟເວ ສີ່ທິດທາງ ແມ່ນ ມັນຊິງາມກັບຫ້ອງນີ້ເລີຍ ມັນຄືຝັງເພດານນີ້ເລີຍ. ເອີ ໃສ່ຕິດເພດານເລີຍຫວາ? ແມ່ນ ແລ້ວໃສ່ສະດວກສະບາຍຢູ່ຫວາ? ສະດວກສະບາຍ ໄດ້ ເບິ່ງດູໜ້າຕາເປັນຈັ່ງໃດ? ຄືກັບຫ້ອງການນ້ອງໃສ່ເລີຍ ແຕ່ວ່າຫ້ອງນີ້ ໂດຍ ມີແຕ່ຕົວດຽວນີ້ແຫຼະ ເປັນຄາດເຊັດນີ້ແຫຼະ. ມາໂຊນນີ້ເນັດຫຼັກເກົ້າຄືຊ້າໜ້ອຍໜຶ່ງ ບໍ່ແມ່ນແຕ່ຫຼັກເກົ້າ ຫຼັກອື່ນກໍຊ້າໝົດ ຊ້າບໍ່ເທົ່າໜຶ່ງ. ມີອັນນັ້ນຢູ່ ນ້ອງມີຄາຕາລັອກ ດຽວນ້ອງເອົາຄາຕາລັອກຂຶ້ນມາໃຫ້ເບິ່ງ. ໄດ້ ໄດ້ ໄດ້. ແລ້ວແຜງຮ້ອນນີ້ເຮົາສາມາດໄວ້ເບື້ອງທາງນີ້ໄດ້ເລີຍບໍ່ ຫຼືວ່າເອື້ອຍຢາກເອົາແຜງຮ້ອນໄວ້ໂຊນໃດ? ແມ່ນ ໄວ້ທາງນອກນີ້ໄດ້ບໍ່? ໄດ້ຄືກັນເອື້ອຍ. ເອີ ບໍ່ຢາກໃຫ້ມັນເຫັນຄອມແອ ເຫັນອັນທາງນອກ ອັນເຫັນແອ. ອໍ ເອື້ອຍຢາກໄວ້ໃສ? ຢາກໄວ້ເທິງນີ້ແມ່ນໃສ່ບໍ່ໄດ້. ບໍ່ໄດ້ບໍ່? ແມ່ນ ແລ້ວກໍບໍ່ເໝາະສົມເລີຍ ພື້ນທີ່ແອເນາະ ມັນຕ້ອງອາກາດໂລ່ງ ມັນຈັ່ງຖ່າຍເທສະດວກ ມັນຈັ່ງລະບາຍຄວາມຮ້ອນໄດ້. ໜຶ່ງແມ່ນນີ້ ໂຊນເບື້ອງນີ້ ຖ້າເອື້ອຍໃສ່ເປັນຄາດເຊັດທ້າຍເນາະ ອາດຈະເອົາແຜງຮ້ອນມາທາງນີ້ ອາດຈະບໍ່ໄດ້ໃສ່ເທິງຫົວນອນກໍໄດ້ ແຕ່ວ່າເວລາໃສ່ເທິງຫົວນອນກໍບໍ່ໄດ້ຍິນສຽງຄືກັນ ແລະຢູ່ໃນຫ້ອງຈະບໍ່ໄດ້ຍິນສຽງຄອມພິວເຕີມັນຣັນຢູ່ເນາະ ໄດ້ຍິນແຕ່ສຽງລົມຢູ່ໃນຫ້ອງນີ້. ເກັບໄປໄວ້ທາງຫຼັງໝົດ. ເກັບໄວ້ທາງຫຼັງໄດ້ຄືກັນ. ຍາວ. ແມ່ນ ຍາວ ເຮົາອາດຈະໄດ້ໃຊ້ງົບເພື່ອຕໍ່ທໍ່ໄປເພີ່ມ. ເບິ່ງທາງໃນວ່າໄລ່ຂະໜາດວິທະຍຸເທົ່າໃດ ແລ້ວຈະມາເບິ່ງທາງນອກອີກຮອບໜຶ່ງ ແຕ່ວ່າທາງນອກກໍຕ້ອງໄດ້ເບິ່ງກ່ອນເນາະ ບໍ່ແມ່ນໄປເບິ່ງແຕ່ຈຸດດຽວ ເຮົາຈະບໍ່ຮູ້ວ່າຈະໃສ່ແຜງເຢັນແຜງຮ້ອນຈຸດໃດ. ເອື້ອຍບີ ດຽວນ້ອງແນະນຳໃຫ້ ຄືຕາມຈຸດເຮົາຕິດຕັ້ງເນາະ ກໍລະນີທີ່ເອື້ອຍຢາກໃສ່ແຜງຮ້ອນດ້ານລຸ່ມເນາະ ຄືໂຕນີ້ນີ້ແມ່ນສາມາດໃສ່ໄດ້ ຄືໄລຍະຫ່າງຈັ່ງຊີ້ນະ ໄລຍະຫ່າງຕິດກຳແພງນະ ຢ່າງຕ່ຳແມ່ນ 60 ເຊັນຈາກກຳແພງ ຈາກຄອຍຮ້ອນໂຕນີ້. ດີແທ້ແມ່ນ ນີ້ ເອື້ອຍເບິ່ງຕົວຢ່າງ ຄືບ້ານຫຼັງຂ້າງ ເຂົາເຈົ້າກໍເປົ່າມາທາງນີ້ ຍັງແນະນຳໃຫ້ເອົາວິດກຳແພງຂຶ້ນໄປ ຄືໂຕເປັນຫ້ອງດ້ານນີ້ ໂຕນີ້ແມ່ນແຜງຮ້ອນມັນຈະຢູ່ໂຊນນີ້ລະ ເພາະວ່າເຮົາໄດ້ໃສ່ທໍ່ມາທາງນີ້ເນາະ ແຜງຮ້ອນອາດຈະຢູ່ສູງ ຢູ່ຈຸດນີ້ ແນະນຳພຽງນີ້ຂຶ້ນໄປ ບັດເວລາເຮົາຍ່າງມາທາງນີ້ ມັນກໍບໍ່ເກະກະແຜງຮ້ອນ ແນະນຳ ວິດຫົວນີ້ຂຶ້ນໄປ ຄືຫ້ອງນີ້ມັນຕິດໂຕນີ້ ສ່ວນຫ້ອງຊັ້ນສອງ ມັນຈະຢູ່ໃນລະຫວ່າງເຄິ່ງກາງໂຕນີ້ກັບໂຕນີ້ເລີຍ. ໂອ້ ຫ້ອຍແອຢູ່ເນາະ. ແມ່ນ ຫ້ອຍແອມາໂຊນນີ້. ຕໍ່ໄປຫຼັງກໍບໍ່ໄດ້? ໄດ້. ຕໍ່ໄປຫຼັງກໍໄດ້. ໂດຍ ຕໍ່ໄດ້ຄືກັນ. ຄ່າໃຊ້ຈ່າຍ. ແມ່ນ ມີແຕ່ເດີນທໍ່ເພີ່ມເຕີມນັ້ນຊື່ໆ ມາດ້ານນີ້ໄດ້ຄືກັນ ແຕ່ມາດຕະຖານແທ້ໆນີ້ ການເຮັດວຽກແອໄດ້ດີນະ ຕັ້ງແຕ່ປະມານໃນຊ່ວງ 4 ແມັດທີ່ມາດຕະຖານໂຮງງານໃຫ້ມາ 3 ຫາ 4 ແມັດ ຄືບາງແບຣນກໍໃຫ້ມາແຕ່ 3 ແມັດ 4 ແມັດ ແຕ່ວ່າເດີນໄກຫັ້ນ ເດີນໄດ້ຄືກັນ ໄດ້ຄືກັນ. ໂອເຄ ສ່ວນໄປເບື້ອງທາງນີ້ບັດນີ້ ແລ້ວກໍຍັງອີກ ໄອ້ທາງນີ້ເດ້ ອັນນີ້ກໍດຶງມາພີ້ຫວາ? ຄືໂຕຊັ້ນລຸ່ມເນາະ ຊັ້ນລຸ່ມເຮົາ ອັນນີ້ເດ້. ໂຕນີ້ດຶງໄດ້ໄກເລີຍ ເພາະວ່າເປັນແອຂະໜາດໃຫຍ່ນີ້ ເອົາໄປໂຊນຫຼັງກໍໄດ້ ອາດຈະລົງມາໂຊນນີ້ ໄປນຳພຸ້ນເລີຍ. ໂອ້ ໂຕນີ້ມີທໍ່ນ້ຳເສຍນຳບໍ່ໂຕນີ້? ບໍ່ ບໍ່ ບໍ່ມີບໍ່? ມີແຕ່ໄຟໝົດບໍ່ນີ້? ແມ່ນ. ມັນຕ້ອງໄດ້ດຶງເຮັດທໍ່ນ້ຳເສຍນີ້ລົງມານີ້ໃໝ່. ບໍ່ແນ່ໃຈວ່າໂຊນນີ້ບໍ່ມີຄອງນ້ຳເສຍເລີຍບໍ່? ຄອງທາງຫຼັງ. ອໍ ມັນອາດຈະດຶງທໍ່ລົງມາ ມັນອາດຈະລັດໄປທາງຫຼັງພຸ້ນຕື່ມເລີຍ. ມັນຕ້ອງມີທໍ່ນ້ຳເສຍ. ຄັນເວລາລົງມາປຶບນີ້ ມັນຈະຍ້ອຍຖືກຝາເຮືອນ ຈະເປັນເທົາເລີຍ. ແມ່ນ. ມັນເກີດເປັນເທົາຂຽວຂຶ້ນ. ແລ້ວກໍຫ້ອງນອນໂຕນີ້ ຫ້ອງນອນໂຕນີ້ແມ່ນ ເວລາທໍ່ອອກມາປຶບເນາະ ພຸ້ນແຫຼະ ມັນຈະໄດ້ ຄັນເປັນຄາດເສັ້ນມັນຈະອອກພຸ້ນແຫຼະ ໂຊນກ້ອງໆເພດານພຸ້ນແຫຼະ. ກ້ອງເພດານພຸ້ນຫວາ? ແມ່ນ ເທິງລືບໂຕນັ້ນພຸ້ນ ເພາະວ່າອັນເພດານເຮົາຍັງຢູ່ສູງເດ້. ເພາະມັນຈະບໍ່ເຫັນທໍ່ເລີຍ ມັນຈະເຫັນແຕ່ໂຕແອຢູ່ເທິງເພດານ. ແລ້ວແຜງຮ້ອນມັນຈະຕິດຢູ່ຝາຂ້າງນີ້. ສ່ວນໂຕ 36,000 BTU ໂຕນີ້ ສາມາດເອົາໄວ້ເທິງໂຕນີ້ໄດ້ເລີຍ ໂຕນີ້ ມັນຈະເປົ່າຄວາມຮ້ອນອອກທາງນີ້ເລີຍ. ຖ້າຈະໄວ້ຈຸດສູງໆໂຕນີ້ເລີຍ ແຜງເຢັນຢູ່ດ້ານໃນ ແຜງຮ້ອນດ້ານນອກ. ທາງຫຼັງນີ້ໄດ້ຄືກັນ ຖ້າອັນ ໄດ້ ດຶງທໍ່ມາທາງນີ້ໄດ້ຄືກັນ ແລ້ວມັນຈະເຫັນທໍ່ທາງດ້ານໃນໜ້ອຍໜຶ່ງ ແຕ່ທາງນີ້ມັນກໍຈະເປົ່າລົມໄປທາງຂ້າງບ້ານພຸ້ນ. ແຕ່ແອເຮົານີ້ກໍເກືອບສ່ຳພຽງກຳແພງແລ້ວເດ້. ຕົວນີ້ເປັນແອໃຫຍ່ນະ ແຕ່ວ່າດຽວນີ້ຍັງຫ້ອງນີ້ບໍ່ແນ່ໃຈວ່າຊິ ຄັນໃສ່ຈຸດນັ້ນມັນກໍບັງຜ່າກາງ ເພາະມັນໃສ່ໄດ້ແຕ່ຈຸດທາງນີ້ເດ້. ຕົວນີ້ ຈຸດແຜງເຢັນເຮົາຕ້ອງໄດ້ຢູ່ຝາທາງນີ້ ຫຼືວ່າເອົາໄວ້ຕິດທາງນັ້ນ ແລ້ວມັນຈະເຫັນທໍ່. ເລື່ອງແຜງຮ້ອນລະແມ່ນເຮົາອາດຈະຂຶ້ນໄວ້ສູງພຸ້ນກໍໄດ້ ບໍ່ໃຫ້ມັນຢູ່ນີ້. ມັນວາງຕິດພື້ນບໍ່ໄດ້ຫວາ? ໄດ້ ເອົາຕັ້ງພື້ນໄດ້ເລີຍ ໄດ້ຄືກັນ. ໄດ້ເລີຍ. ແມ່ນ ມັນຈະມີຕີນຢາງໃສ່ໃຫ້ນຳນີ້ ເຮົາສາມາດເອົາລົງມານີ້ ແລ້ວກໍຕັ້ງຢູ່ພື້ນນີ້ໄດ້ເລີຍ ອອກມາແລ້ວກໍຕັ້ງພື້ນ. ໂອ້ ແຕ່ວ່າບ່ອນນັ່ງຢູ່ບ່ອນນີ້ມັນຮ້ອນແມ່ນບໍ່? ແມ່ນ ອາດຈະຍັງແນະນຳໃຫ້ເອົາຂຶ້ນສູງໜ້ອຍໜຶ່ງ ໃຫ້ມັນກາຍຕົວນີ້ໜ້ອຍໜຶ່ງ ດຶງໄປເບື້ອງນັ້ນກໍໄດ້ຄືກັນ. ມັນຈຶ່ງຊິບໍ່ຮ້ອນເດ້. ແມ່ນ. ເພາະມັນດຶງປະໄວ້ນີ້ ບ່ອນນັ່ງນີ້ຊິຮ້ອນ ຮ້ອນອີ່ຫຼີເດ້ ເປົ່າ ຮ້ອນແນ່ນອນເລີຍ. ຫຼັກໆກໍຊິປະມານເທົ່ານີ້ ຈຸດຕິດຕັ້ງເຮົາເນາະ ມັນເໝາະສົມປະມານນີ້. ສ່ວນຕົວນັ້ນດຽວນ້ອງເຮັດເປັນໃບສະເໜີລາຄາມາໄວ້ໃຫ້ເອື້ອຍຕື່ມ. ໄດ້ ໄດ້. ແລ້ວຕົວນີ້ ໄດ້ ທາງດ້ານໃນມັນອາດຈະຢູ່ຝານີ້ ມັນຕິດຢູ່ເບື້ອງອັນນີ້ກໍໄດ້ ຫຼືວ່າເບື້ອງ ມັນໄດ້ສອງຂ້າງເດ້ ເບື້ອງໜ້າກັບເບື້ອງນີ້. ສຳລັບຫ້ອງນີ້ ມີແຕ່ລຸ້ນຄາດເຊັດຢ່າງດຽວ ເໝາະສົມທີ່ສຸດລະ. ທາງຂ້າງກໍບໍ່ໄດ້ ໃສ່ໄດ້ ໃສ່ໄດ້ເລີຍ ເພາະວ່າມັນຍັງມີ ເຮົາຍັງສາມາດຂຶ້ນຫຼັງຄາພຸ້ນໄດ້ເດ້. ຕົວນັ້ນຄືຊັ້ນລຸ່ມນີ້ກໍເຮັດໄດ້ບໍ່? ໄດ້ ແຕ່ວ່າ ມັນຊິ ເລື່ອງເພດານ ເພເພດານຕິ ບໍ່ໄດ້ມີບັນຫາເລີຍບໍ່? ບໍ່ມີບັນຫາ. ໂອເຄ ບໍ່ເພ ມີແຕ່ລະອຽດຈົບງາມ ຄັນໃສ່ຕົວເທິງ. ແມ່ນໆ. ມັນກໍວ່າແຫຼະ ເພາະວ່າຕົວຫ້ອງເທິງມັນຊອກບ່ອນໃສ່ບໍ່ໄດ້ ຊິໄປໃສ່ແອຕັ້ງມັນກໍບໍ່ຄັກ. ແມ່ນໆໆ ເໝາະສົມແຕ່ຄາດເຊັດຢ່າງດຽວ. ໄດ້ ໄດ້ ໄດ້. ໂອເຄ ຈັ່ງໃດນ້ອງສົ່ງໃຫ້ເອື້ອຍເບິ່ງເດີ. ໂດຍໆ ແລ້ວນ້ອງຈະເຮັດສະເໜີລາຄາໄວ້ຕາມຫຼັງ ໃຫ້ຕາມຫຼັງເດີ. ໄດ້ ໄດ້ ໄດ້. ໂອເຄ ນ້ອງຈະກັບກ່ອນໄດ້ບັດນີ້. ເຈີເດີ. ມື້ໜ້າຈະເຂົ້າໄປເບິ່ງອັນເຄື່ອງຕົວຈິງຢູ່ຮ້ານກ່ອນກໍໄດ້. ໂອເຄ ແລ້ວກໍຈົບການຣີວິວສຳຫຼວດບ້ານເນາະ ຄິດໄລ່ຂະໜາດ BTU. ດຽວສຳລັບທ່ານໃດຕ້ອງການໃຫ້ພີ່ໆໄປຣີວິວບ້ານຫຼັງຕໍ່ໄປ ຕິດຕໍ່ມາດ້ານຫຼັງໄມໄດ້ເລີຍເດີ ດຽວພີ່ໆແນະນຳໃຫ້ລະອຽດທຸກຈຸດເລີຍເດີ. ຂໍຂອບໃຈ.